ສະບາຍດີ ສະບາຍດີໝົດສູ່ຄົນເນາະ ມາພົບກັບຊ່ອງຂອງ DPRPK ຄືເກົ່າ. ມື້ນີ້ຈະພາທຸກຄົນມາສະຫຼຸບຜົນມັນຕົ້ນ ມັນຕົ້ນທີ່ເຮົາໄປຂຸດ ຫຼືວ່າໄປເກັບມາໃນສອງສາມຄລິບຜ່ານມາເນາະ. ຄືຕອນນີ້ມັນເຮົາກະຂຸດໃກ້ຈະສຳເລັດແລ້ວ ແຕ່ວ່າບໍ່ສຳເລັດເນາະ ເພາະວ່າຍັງຈຳນວນໜຶ່ງເນາະ ເພາະວ່າມັນທີ່ເຮົາຂຸດຫັ້ນໄດ້ຈຳນວນໜຶ່ງແລ້ວ ແຕ່ວ່າເຮົາຊິໄດ້ໄປວຽກກ່ອນເນາະ ເພາະວ່າຕອນນີ້ວຽກເຮົາ ວຽກຫຼັກທີ່ເຮົາເຮັດຢູ່ກໍຄືການກຣີດຢາງພາລາເນາະ. ແຕ່ວ່າມາຮອດຊ່ວງນີ້ກໍຄືເຮົາຈະໄດ້ກັບໄປກຣີດຢາງແລ້ວ ແຕ່ວ່າມັນທີ່ເຮົາປູກປະໄວ້ຫັ້ນ ເຮົາຍັງຂຸດບໍ່ທັນແລ້ວເນາະ ແຕ່ວ່າເຮົາຈະຕ້ອງໄດ້ກັບໄປເຮັດວຽກ ເພາະວ່າຮອດເມື່ອຮອດຍາມທີ່ເຮົາຈະຕ້ອງໄປແລ້ວນະ. ແລ້ວເຮົາຈະໄດ້ ສວນມັນທີ່ເຮົາເຮັດຫັ້ນເນາະ ເຮົາກໍຈະມອບໃຫ້ອ້າຍເຮົາເປັນຄົນຂຸດຕໍ່ເລີຍເນາະ ເພາະວ່າຍັງກໍບໍ່ຫຼາຍລະ ຍັງອີກກະປະມານ 2 ໂຕນ ຫຼືວ່າ 2 ຕັນ ປະມານນີ້ເນາະ. ແລ້ວເຮົາເບິ່ງວ່າຕົວທີ່ເຮົາເກັບໄດ້ເນາະ ຕົວທີ່ເຮົາໄປຂຸດເອົາເອງຫັ້ນ ວ່າມັນຈະໄດ້ຢູ່ຈັກກິໂລ ແລ້ວມາຕົກເປັນເງິນຈະໄດ້ຢູ່ເທົ່າໃດເນາະ. ໃນການຂາຍ ເຮົາຈະຂາຍຢູ່ສອງຮ້ານເນາະ ໃນຮ້ານທຳອິດນີ້ຈະແມ່ນບໍລິສັດສະໄບແພການຄ້າເນາະ ຮ້ານທີສອງຈະແມ່ນບໍລິສັດພາພີທະວີຊັບການຄ້າ ເຂົ້າ ຂາເຂົ້າເນາະ. ເຮົາຂາຍຢູ່ສອງຮ້ານ ເອົາ ເຮົາມາບວກນ້ຳໜັກນຳກັນເບິ່ງວ່າເຮົາສາມາດຂຸດໄດ້ຢູ່ເທົ່າໃດເນາະ ແລ້ວວ່າມາຄິດໄລ່ເບິ່ງວ່າຕົ້ນທຶນທີ່ເຮົາໃຊ້ໃນການລົງທຶນໃນການໄຖ ຫຼືວ່າການປູກຫັ້ນ ກັບເງິນທີ່ເຮົາໄດ້ຮັບເນາະ ມັນຈະໄດ້ສ່ຳໃດ ມາຫຼຸດລື່ນກັນສ່ຳໃດເນາະ ມາໄລ່ນຳກັນເບິ່ງ. ບວກບິນທີໜຶ່ງເນາະ ບິນທີໜຶ່ງມາບວກເບິ່ງ ບິນທີໜຶ່ງເຮົາຈະໄດ້ຢູ່ 1070 ກິໂລເນາະ 1070 ບວກ 1120 1120 ບວກ 1010 1010 ບວກ 900 ບວກ 1120 ຮ້ານທຳອິດເຮົາຈະໄດ້ຢູ່ 5220 ກິໂລເນາະ. ມາເບິ່ງຮ້ານທີສອງ ຮ້ານທີສອງບວກເຂົ້າກັນເລີຍ ບວກ 1080 ບວກ 1130 ບວກ 1050 ບວກ 910 ບວກບິນສຸດທ້າຍ 990 ເທົ່າກັບນ້ຳໜັກຂອງມັນຕົ້ນ ຫຼືວ່າມັນສຳປະຫຼັງທີ່ເຮົາເກັບໄດ້ຈະຢູ່ 10,380 ກິໂລເນາະ 10,380 ກິໂລ ມາຄູນໃຫ້ລາຄາ 1,100 ກີບເນາະ ເຮົາຈະໄດ້ເງິນຢູ່ທັງໝົດ 11,418,000 ກີບເນາະ 11,418,000 ກີບ. ອັນນີ້ແມ່ນເງິນທີ່ເຮົາເກັບໄດ້ເນາະ ຈາກການຂາຍມັນຕົ້ນ ເພາະວ່າຕົ້ນທຶນທີ່ເຮົາໃຊ້ນີ້ ໃນການໄຖສວນຄືປີທຳອິດເນາະ ເປັນປີບຸກເບີກ ປີບຸກເບີກນີ້ມັນ ລາຄາໄຖມັນຈະແພງແດ່ເນາະ ບໍ່ຄືກັນກັບປີທີສອງ ທີສາມ ເພາະປີທຳອິດນີ້ລາຄາການໄຖນີ້ ມັນຈະເທົ່າກັບສາມສ່ວນຂອງ ຈະແມ່ນປີທີສອງ ທີສາມເນາະ ມັນຈະຫຼຸດລົງສອງສ່ວນເນາະ. ສົມມຸດປີນີ້ເຮົາໄຖຢູ່ 3 ລ້ານ ປີຕໍ່ໄປ ປີທີສອງ ປີທີສາມກໍຢູ່ປະມານ 1 ລ້ານເນາະ ຄືວ່າລາຄາໃນການໄຖນີ້ຫຼຸດລື່ນກັນຫຼາຍ. ຄືປີທຳອິດ ປີເຮົາໃຊ້ໃນການບຸກເບີກນີ້ຄື 13 ລ້ານເນາະ. ເຮົາລອງເອົາມາລົບ 13 ລ້ານເບິ່ງວ່າເຮົາຂາດທຶນໄປເທົ່າໃດ. ເຮົາຂາດທຶນໄປຢູ່ 1,582,000 ເນາະ ໃນການໄຖ. ອັນນີ້ບໍ່ໄລ່ ຄ່າແຮງງານ ຄ່າອາຫານການກິນ ຄ່າອຸປະກອນຕ່າງໆເນາະ. ສະເພາະຄ່າໄຮ່ສວນຫັ້ນ ຖືວ່າເຮົາຫຼຸບທຶນມາຢູ່ 1,582,000 ເນາະ ຖືວ່າບໍ່ຄຸ້ມຄ່າເລີຍ. ເພາະວ່າປີທີ່ແລ້ວ ປີກ່ອນໜ້ານັ້ນ ລາຄາມັນສຳປະຫຼັງນີ້ຄືກິໂລໜຶ່ງ 2,000 ຫາ 1,500 ກີບຕໍ່ກິໂລເນາະ ແຕ່ມາຕົກມາປີນີ້ຄືຢູ່ກິໂລໜຶ່ງ 1,100 ກີບ ເພາະວ່າເຮົາເຮັດ ຖືວ່າຂາດທຶນເນາະ ບໍ່ໄດ້ກຳໄລຫຍັງເລີຍ. ຄ່າແຮງງານຖືວ່າບໍ່ໄດ້ນັບເລີຍເນາະ ພຽງແຕ່ຄ່າໄຮ່ກໍຖືວ່າຍັງບໍ່ຄຸ້ມຄ່າເນາະ. ສະນັ້ນເຮົາກະເຮັດພຽງແຕ່ປີນີ້ປີດຽວ ແລ້ວກະຈະພໍເນາະ ເພາະວ່າເຮົາໄດ້ວຽກໃໝ່ເນາະ ເຮົາໄປເຮັດວຽກກ່ຽວກັບສວນຢາງພາລາເນາະ ເພາະວ່າເຮົາກຣີດຢາງສວນພາລານີ້ມັນຈະໄດ້ຜົນຕອບຮັບທີ່ຫຼາຍກວ່າ ແລ້ວກະສາມາດແກ້ໄຂວິຖີຊີວິດເສດຖະກິດຄອບຄົວໄດ້ເນາະ. ສະນັ້ນເນາະ ເຮົາຈຶ່ງປະໄວ້ ເພາະວ່າບໍ່ແລ້ວກໍແຕ່ເນາະ ເຮົາປະໄວ້. ຖ້າເຮົາໄປເຮັດວຽກມາເນາະ ເຮົາຈະໄປກໍບໍ່ໄປຫຼາຍຟ້າຫຼາຍປີເນາະ ປະໄປ 3-4 ປີ ຫາວ່າມີທຶນມີຮອນ ເຮົາກໍຈະກັບມາບ້ານ ມາເຮັດສວນມັນຄືເກົ່າເນາະ. ສຳລັບການເຮັດສວນມັນນີ້ ຖືວ່າກໍດີແນວໜຶ່ງເນາະ ແຕ່ວ່າເຮົາຈະຕ້ອງອາໄສເຮັດຫຼາຍປີ ເພາະວ່າປີທຳອິດນີ້ມັນຈະໃຊ້ຕົ້ນທຶນສູງແດ່ເນາະ. ຖ້າປີຕໍ່ໄປເນາະ ຖ້າເຮົາເຮັດຮອດ 3 ປີເນາະ ປີທຳອິດນີ້ເຮົາຈະໄຖ ປີທີສອງກໍໄຖເນາະ ປີສາມນີ້ກໍໄຖອີກ ແຕ່ສ່ວນປີທີສີ່ ປີທີຫ້ານີ້ ດິນມັນທຸຫຸຍຫຼາຍເນາະ ເຮົາອາດຈະບໍ່ໄຖກໍໄດ້ເນາະ ເພາະວ່າເຮົາໃຊ້ດິນທີ່ໃຊ້ໃນການຂຸດຫັ້ນ ມັນກະດິນກະແບບມັນທຸຫຸຍຫຼາຍແລ້ວ ເຮົາພຽງແຕ່ຕື່ມປຸ໋ຍ ຫຼື ຕື່ມອາຫານຂອງມັນເຂົ້າໄປກໍໄດ້ເນາະ ເຮົາບໍ່ໄຖກໍໄດ້ ເພາະວ່າປະຢັດຕົ້ນທຶນເນາະ. ນັ້ນ ເຮົາສະຫຼຸບກັນເລີຍເນາະວ່າ ຜົນທີ່ເຮົາໄດ້ເນາະ ກໍຄື 11 ລ້ານເນາະ 11 ລ້ານ. ເບິ່ງຄືນອີກເທື່ອໜຶ່ງ ຄືຢູ່ 11,418,000 ຕີເປັນເງິນບາດກໍໄດ້ຢູ່ປະມານ 18,123 ບາດເນາະ ຈາກເງິນກີບທີ່ເຮົາໄດ້ 11 ລ້ານກວ່າເນາະ ເຮົາມາຕີເປັນເງິນບາດຈະໄດ້ຢູ່ 18,123 ບາດເນາະ ຖືວ່າເງິນທີ່ເຮົາໄດ້ເນາະ ສຳລັບໃນການຂຸດມັນ. ສຳລັບຄລິບນີ້ກໍຈະຈົບປະໄວ້ພຽງສ່ຳນີ້ເນາະ ແລ້ວກໍຝາກກົດໄລກົດ Subscribe ໃຫ້ແດ່. ບາຍບາຍ. ຍັງ ຍັງ.